ກໍສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງລຸງປ້າອາອາເນາະ ໝູ່ເພື່ອນມິດສະຫາຍທັງຫຼາຍ. ມື້ນີ້ກໍບັນຍາກາດກາງຄືນພີ່ນ້ອງເອີຍເນາະ ບັນຍາກາດກາງຄືນເນາະພີ່ນ້ອງ ກໍອ້ອມແອ້ມແຖວນີ້ແຫຼະ ຫາກະມາແຕ່ນັ້ນຈັກເຂົາພີ່ນ້ອງ ມາແຕ່ເບິ່ງຢູ່ຈັກເຂົາເນາະ. ແລ້ວມື້ນີ້ຊິພາພີ່ພານ້ອງເກັບແມງໄມ້ພີ່ນ້ອງເອີຍ ເອົາແມງໄມ້ ເປັນແມງຈັກກະຈັ່ນບໍ່ ແມງນັ້ນແມງນີ້ຫຼາຍເນາະ ແມງຄາບ ແມງຄີມ ແມງອີ່ຫຍັງເນາະພີ່ນ້ອງເນາະ ໄປປົ່ນແຈ່ວມື້ເຊົ້າເນາະພີ່ນ້ອງ. ໄປພີ່ນ້ອງ ໄປເບິ່ງກັນເນາະ ວ່າໄດ້ຫຼືບໍ່ໄດ້. ເຮີ້ຍ ຕົກລະພີ່ນ້ອງ ສູງໆ ໄດ້ແລ້ວພີ່ນ້ອງ ໄດ້ແລ້ວ. ນີ້ນະພີ່ນ້ອງ ມັນຢູ່ຕາມດອກໄຟນະພີ່ນ້ອງ ຈັກກະຈັ່ນ ພີ່ນ້ອງ ອັນນ່າ ທີມງານກໍຊື້ອັນນ່າ ດອກໄຟລໍ້ແມງໄມ້ພີ່ນ້ອງເອີຍ. ດອກລໍ້ພີ່ນ້ອງເອີຍ ດອກນັ້ນດອກລໍ້ ແລ້ວມັນ ດອກຕໍ ລົງມານີ້ ໄດ້ແລ້ວພີ່ນ້ອງ ດອກໄຟເຮືອນສະຫຼານນີ້ພີ່ນ້ອງ. ຫາເລາະເກັບເບິ່ງແມງໄມ້ພີ່ນ້ອງ. ຖ້າເຂົາໄດ້ເວະຈະອອກໄປພີ່ນ້ອງ ຫຼືວ່າຊິເລິກຈັກໜ້ອຍອອກໄປພີ່ນ້ອງເອີຍ ຫາກໍໄປເອົາຟືນໃຫ້ພີ່ນ້ອງດັງວິນຍານ ຟືນດັງໄຟພີ່ນ້ອງ ໜາວເດ້ ວ່າດັງໄຟຝີງພີ່ນ້ອງ. ໄປ ຫາເລາະເກັບມາໃຫ້ກັນພີ່ນ້ອງເນາະ. ໂຕນາກພີ່ນ້ອງເອີຍ ໂຕນາກ ໂຕນາກ ກວາດໜັງມັນອອກເລີຍພີ່ນ້ອງເອີຍ. ກັນພີ່ນ້ອງເອີຍ ນີ້ຄ່ຳຄືນນີ້ ໂອ້ ມີອົບນາກ ນີ້ ຄັ້ງແລກໃນຊີວິດ ແຊບ ແຊບ ແຊບ. ນີ້ ທີມງານເຮົາ ທີມງານຄືນພີ່ນ້ອງເອີຍ ໂອ້ ເຈົ້າຕັກບໍ່ນີ້ ນະ. ໂອ້ ໄດ້ ນີ້ມັນເປັນລັກໆ ມັນຄືໄດ້ໜ້າບໍ່ຖືຄັບ ໄດ້ກິນໜ້າລະ. ມີຫຍັງເລີຍ. ບໍ່ເຄີຍກິນຈັກເທື່ອພີ່ນ້ອງເອີຍ ຄັ້ງແລກໃນຊີວິດເນາະ. ມາ ມາກິນກັນ ມາພີ່ນ້ອງມາ. ເອົາ ໄມ້ຕໍ່ພີ່ນ້ອງເອີຍ. ແມ່ນພີ່ນ້ອງ. ແມງຈະໂລດ ເອີ້ນແມງຈະໂລດ ຄັກແຊບເລີຍພີ່ນ້ອງເອີຍ. ພີ່ນ້ອງ ແມງ ແມງມັນກະເວີ ແມງມັນຫຼາຍ. ໂອ້ ເຫັນແລ້ວພີ່ນ້ອງ ນີ້ສອງສາມໂຕເນາະ ເອົາກ່ອນເນາະ. ມ່ຄ້າຍ່າງ. ຈັກກະຈັ່ນເລີຍເນາະ. ສອງໂຕເລີຍພີ່ນ້ອງ ໄດ້ສອງໂຕເລີຍ. ພີ່ນ້ອງ ພີ່ນ້ອງ ໄດ້ໜ້ອຍໜຶ່ງ ຫາໄປອີກ ເຮົາແກ່ເນາະ ດອກໄມ້ ດອກໄຟກໍມີບໍ່ຫຼາຍພີ່ນ້ອງ ໄຟບໍ່ຫຼາຍ. ມາ ມາ ພີ່ນ້ອງມາ ກິນຕົ້ມໝີ່ຮອບດຶກນຳກັນພີ່ນ້ອງ. ກິນແລ້ວເຂົາກໍກິນອັນ ອົບອັນນ່າ ໂຕຫຍັງ ໂຕນະນະ ພີ່ນ້ອງເອີຍ ໂຕນະ ໂຕກິນປາເນາະ. ມາຮອບດຶກໆ ກໍຫິວເຂົ້າ ກິນຕົ້ມໝີ່ອີກພີ່ນ້ອງເອີຍ. ມາ ມາກິນນຳກັນພີ່ນ້ອງມາ. ມາ ມາພີ່ນ້ອງມາ ກິນຕົ້ມໝີ່ນຳກັນພີ່ນ້ອງເອີຍ. ເປັນໝີ່ຫວຽດພີ່ນ້ອງເອີຍ ໝີ່ເສັ້ນແປະໆ ຮອບດຶກພີ່ນ້ອງ. ສົດດຶກ ສົດຮ້ອນໆ ຕອນດຶກພີ່ນ້ອງ ທີ່ຊ່ວງນອນ. ແມງໄມ້ກໍມາຢູ່ ມາບໍ່ຫຼາຍພີ່ນ້ອງ ເປັນຊ່ວງ ຊ່ວງກ່ອນຫຼາຍ. ປີແລ້ວນີ້ ພໍ່ປັນເຂົ້າໄປເຮັດວຽກຢູ່ໃນບ່ອນພໍ່ປັນເວົ້າໄປ ແມງຈັກກະຈັ່ນຫຼາຍພີ່ນ້ອງເອີຍ. ມັນມາຊ່ວງຝົນໃກ້ຊິໝົດຫັ້ນນະ ຊ່ວງເດືອນ 9 ເດືອນ 10 ນີ້ລະ. ວັນໄຟ ດັງໄຟ. ຄລິບນີ້ກໍລາພີ່ລານ້ອງກັນເດີພີ່ນ້ອງເດີ ພົບກັນຄລິບໜ້າພີ່ນ້ອງເອີຍ. ຂໍຂອບອົກຂອບໃຈຫຼາຍພີ່ນ້ອງ ພໍ່ແມ່ພີ່ນ້ອງລຸງປ້າອາ ໝູ່ເພື່ອນມິດສະຫາຍທັງຫຼາຍ ທຸກເມັ້ນທຸກແຊ ທຸກກຳລັງໃຈພີ່ນ້ອງເອີຍ ທຸກຄຳອວຍພອນ ຂໍຂອບອົກຂອບໃຈຫຼາຍພີ່ນ້ອງເອີຍ. ບາຍ ພົບກັນຄລິບໜ້າພີ່ນ້ອງເນາະ ບາຍ.